ກອງປະຊຸມພົບປະສອງຄະນະປະຕິບັດງານພິເສດຂອງນະຄອນຫຼວງວຽງຈັນ ແລະ ກໍຄະນະປະຕິບັດງານພິເສດແຂວງຮ່າຕິງ. ພິທີພົບປະໄດ້ຈັດຂຶ້ນໃນວັນທີ 21 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ຊຶ່ງນຳໂດຍສະຫາຍ ທະວີໄຊ ເໝົາຊົມພູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ຫົວໜ້າຄະນະປະຕິບັດງານພິເສດນະຄອນຫຼວງວຽງຈັນ ແລະ ສະຫາຍ ຫງວຽນ ທິ ຫງວຽດ ຮອງປະທານຄະນະກຳມະການປົກຄອງປະຊາຊົນແຂວງຮ່າຕິງ, ຫົວໜ້າຄະນະປະຕິບັດງານພິເສດແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ, ມີຫົວໜ້າການເມືອງ, ກອງບັນຊາການທະຫານນະຄອນຫຼວງວຽງຈັນ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ທະວີໄຊ ເໝົາຊົມພູ ໄດ້ຕາງໜ້າໃຫ້ແກ່ອົງການພັກ ແລະ ຄະນະປະຕິບັດງານພິເສດນະຄອນຫຼວງວຽງຈັນ ກ່າວຕ້ອນຮັບຢ່າງອົບອຸ່ນ ໂດຍປະຕິບັດຕາມທິດຊີ້ນຳຂອງສອງພັກ, ສອງລັດ, ກໍຄືຄະນະປະຕິບັດງານພິເສດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບຄະນະປະຕິບັດງານພິເສດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ເວົ້າລວມ, ເວົ້າສະເພາະລະຫວ່າງສອງຄະນະປະຕິບັດງານພິເສດນະຄອນຫຼວງວຽງຈັນ ແລະ ແຂວງຮ່າຕິງ ທີ່ໄດ້ລົງນາມບົດບັນທຶກຮ່ວມກັນໃນຄັ້ງວັນທີ 23 ພຶດສະພາ 2025 ໄດ້ເຫັນດີເປັນເອກະພາບສືບຕໍ່ຮ່ວມມື ຈັດຕັ້ງປະຕິບັດວຽກງານສຳຫຼວດຊອກຄົ້ນ, ຂຸດຄົ້ນອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະໃນປາງສົງຄາມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະຢູ່ພື້ນທີ່ນະຄອນຫຼວງວຽງຈັນ ເພື່ອນຳກັບຄືນປະເທດສາທາລະນະລັດສັງຄົມນິຍົມຫວຽດນາມ ຜ່ານການຈັດຕັ້ງປະຕິບັດແຜນການຂຸດຄົ້ນໃນລະດູແລ້ງ ປະຈຳສົກປີ 2025 ຫາ 2026. ໜ່ວຍງານຂຸດຄົ້ນສາມາດຊອກຄົ້ນ ແລະ ຂຸດຄົ້ນໄດ້ໜຶ່ງອັດຖິ ຢູ່ບ້ານນາງົມເກົ່າ ເມືອງໄຊທານີ ນະຄອນຫຼວງວຽງຈັນ. ນັບແຕ່ປີ 2000 ຮອດປີ 2026 ນະຄອນຫຼວງວຽງຈັນສາມາດຊອກຄົ້ນ ແລະ ຂຸດຄົ້ນອັດຖິໄດ້ທັງໝົດ 133 ອັດຖິ. ພ້ອມນີ້ຍັງໄດ້ຍົກໃຫ້ເຫັນບາງຂໍ້ຫຍຸ້ງຍາກໃນການປະຕິບັດຕົວຈິງ ເປັນຕົ້ນພະນັກງານອາວຸໂສບຳນານ ແລະ ປະຊາຊົນ ຜູ້ທີ່ຮູ້ຂໍ້ມູນສ່ວນຫຼາຍແມ່ນໄດ້ເສຍຊີວິດແລ້ວ, ບາງຈຸດແມ່ນເປັນການໃຫ້ຂໍ້ມູນຈາກລູກຫຼານ, ເຮັດໃຫ້ການຊີ້ຈຸດບໍ່ລະອຽດຈະແຈ້ງ. ບວກກັບໄລຍະເວລາຜ່ານໄປຫຼາຍສິບປີ ເຮັດໃຫ້ພູມສັນຖານມີການປ່ຽນແປງ ແລະ ບາງເຂດມີການບຸກເບີກທຳການຜະລິດ, ເຮັດໃຫ້ການຊອກຫາ ແລະ ຂຸດຄົ້ນພົບຄວາມຫຍຸ້ງຍາກຫຼາຍ. ເພື່ອສືບຕໍ່ວຽກງານດັ່ງກ່າວໃຫ້ມີປະສິດທິຜົນໃນໄລຍະໃໝ່, ສະຫາຍ ທະວີໄຊ ເໝົາຊົມພູ ໄດ້ເນັ້ນໜັກທິດທາງແຜນການສົກປີ 2026 ຫາ 2027 ເຊັ່ນ ເພີ່ມທະວີການຮ່ວມມືຢ່າງແໜ້ນແຟ້ນ, ສືບຕໍ່ແຕ່ງຕັ້ງກຳລັງ, ກະກຽມພາຫະນະເພື່ອປະສານສົມທົບກັບໜ່ວຍງານຂຸດຄົ້ນຂອງແຂວງຮ່າຕິງ ໃນການສືບຕໍ່ຊອກຄົ້ນ ແລະ ຂຸດຄົ້ນອັດຖິໃຫ້ໄດ້ຕາມຄາດໝາຍ, ພ້ອມຈັດພິທີມອບຮັບ ແລະ ຈັດສົ່ງຄືນປະເທດຫວຽດນາມຢ່າງສົມກຽດ ແລະ ທັນເວລາ. ສືບຕໍ່ຊີ້ນຳຂົນຂວາຍ ແລະ ໂຄສະນາເຜີຍແຜ່ໃຫ້ທຸກພາກສ່ວນ ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າ ຊ່ວຍສະໜອງຂໍ້ມູນທີ່ຊັດເຈນ ແລະ ອຳນວຍຄວາມສະດວກໃຫ້ແກ່ໜ່ວຍງານຂຸດຄົ້ນ, ຄະນະພັກ, ອົງການປົກຄອງ ແລະ ກອງບັນຊາການທະຫານນະຄອນຫຼວງວຽງຈັນ ຈະສືບຕໍ່ເອົາໃຈໃສ່ປະສານສົມທົບ, ສ້າງເງື່ອນໄຂອຳນວຍຄວາມສະດວກຮອບດ້ານ ເປັນຕົ້ນດ້ານການກິນຢູ່, ສະຖານທີ່ພັກເຊົາ, ກຳລັງປ້ອງກັນ ແລະ ນຳທາງ ເພື່ອຮັບປະກັນຄວາມປອດໄພໃຫ້ແກ່ໜ່ວຍງານຂຸດຄົ້ນອັດຖິທັງສອງຝ່າຍ ຕະຫຼອດໄລຍະການຈັດຕັ້ງປະຕິບັດໜ້າທີ່ໃຫ້ຮັບປະກັນໄດ້ 100 ສ່ວນຮ້ອຍ.